ລະວັງຫຼຸດອອກມາທາງນອກເດີ. ມາແລ້ວ ມາແລ້ວ ມາ ເອົາຍັງ ແຮງ ແຮງ ມາ 10,000 ແຮງ ແຮງ ມາ 20,000 ນະ. ພະຍາຍາມແຊງເຂົາ ຢ່າໃຫ້ນັກມວຍມາໃກ້ເລືອດຫຼາຍໆ ຫົກຫ້າ ຢ້ານຫົວແບບເວລາມັນຕຳເສົາຕຳຫຍັງຫັ້ນນະ ພະຍາຍາມລະວັງເລື່ອງເສົາ ຊ່ອຍເຂົາ. ແພດສະໜາມ ມາ ໂອ້ ແພດສະໜາມເນາະ. 15 15 ເຫຼັ້ນຕໍ່. ບໍ່ທົນນະ ນ້ຳເງິນ. ເບິດຍົກທີໜຶ່ງ ໃຫ້ວຽງໄປແກ້ເກມທັງສອງຝ່າຍ ໂດຍສະເພາະນັກຮຽນທີ່ສຳເລັດຢູ່ໃນຍົກທີສາມ ນ້ອງໆໄດ້ສົ່ງໄປສາມຍົກເດີ ບັນດາທ່ານເດີ ສົ່ງໄປສາມຍົກ. ກໍລະນີພິເສດເດີ ນັກມວຍ ຕ້ອງເດີ ນັກມວຍແຕ່ລະຝ່າຍເດີ 6 ກິໂລ. ຄູ່ທີສີ່ ລົດເໜັ້ນ ນາງອາວິນ ຈະໄດ້ເປີດກັບອາເຈັນ ສິດ ໃນຕອນນີ້. ຄູ່ທີສອງນີ້ ເຕະລົງ ສາດແກນ ເຕະລູກດຽວ. ມີທ່າ ສິດ ຄຳເປັນດາວ ເອົາ ເວົ້າໄດ້ກໍໄດ້ຊື່ເດີ ຢ່າໄປຂັດຂາເຂົາ ເວົ້າໄດ້ຊື່ ເຕະຢ່າງດຽວ ໃນມື້ນີ້ ເປັນຍົກສຸດທ້າຍເນາະ ຂໍສຽງຕົບມືແດ່ ແຕ່ລະທ່ານ ທີສອງ ທີສາມ ວ່າຈັ່ງໃດ? ໂອ້ໂຫ ຕາມຄາດໝາຍແລ້ວ ຝ່າຍແດງກຳໄຊຊະນະກັບມາ ດີແທ້ ບົດຮ້ອງໃນເວທີເລີຍ ຢ່າຟ້າວລົງ ຢ່າຟ້າວລົງ ບັກຫຼ້າ ຢ່າຟ້າວລົງເນາະ ໄອຄິວ ໄອຄິວໄປທຽບເບິ່ງ ໄອຄິວໄປທຽບ ເອົາຮຸ່ນຊ່ວງເຮືອບໍ່ ເອົາທີ 27 ບໍ່ 17 17 ນຳລົງປາກເຊ ແກ້ມືກັນແລ້ວເນາະ ໄອຄິວ ໄອຄິວ ໄອຄິວກ່ອນ ເລືອກຜູ້ໃຫຍ່ບໍ່ ແກ້ຢູ່ບໍ່ ໂອ້ຍ ແກ້ເນາະ ອາຈານເນາະ ເອົາ ເອົາ ແລ້ວ ແລ້ວ ຈົບໄປເລີຍ ຈົບ ເອົາ ບົດບອກກັນເທິງເວທີເລີຍ ໜັກ ໜັກ ເອົາ ມາທີສອງ ມາທີສອງ ຂາຍເກມເລີຍ ຜູ້ໃດຢາກມີທຶນການສຶກສາ ໄປກັບ 2 ລ້ານກີບ ທຶນການສຶກສາມາແລ້ວ ໂອ້ໂຫ ຈາກໄຜຈາກຜູ້ເນາະ ຊ່ວຍເຫຼືອໃຫ້ມັນເກີດມາຂຶ້ນ ສິດຂວບ ມາຈາກເມືອງໂພນທອງ ຊ່ວຍມັນໃຫ້ມັນເຮັດນ້ຳດຳສອງມະນີ ເຮັດນ້ຳດຳສອງມະນີນີ້ມາຈາກແຂວງໃດເນາະ ແຂວງສາລະວັນເນາະ ແຂວງໃດ? ແຂວງສາລະວັນເນາະ ແມ່ນໆ ເປັນລູກຊາຍຫົວແກ້ວຫົວແຫວນຂອງຊາດສະໄໝ ສາຍນ້ຳເງິນນີ້ຈະແມ່ນມາຈາກສາລະວັນ ຈະແມ່ນນັກມວຍຄືກັນເນາະ ນັກມວຍລຸ້ນເກົ່າ ໂອ້ໂຫ ເປັນລູກຊາຍຫົວແກ້ວຫົວແຫວນທັງຄູ່ເລີຍ ຝ່າຍນ້ຳເງິນກໍໄດ້ ເອົາສາມຍົກ ມີທຶນການສຶກສາໄປກັບ 2 ລ້ານກີບ. ຊົກ 3 ນາທີພັກສອງເດີ. ອັນນັ້ນມັນແຂງ ຫົວຂາດ ຫົວກະແຕກນຳ. ໂອ້ ຫົວນີ້ຄັກ ຫົວແລ່ນ ບາດຫົວຄັກ. ໂອ້ ໂອ້ ໂອ້. ກັບເພັດພັນຄຳ ເອົາໄປກັບເພັດພັນຄຳ ເອົາແລ້ວບາດນີ້ ວ່າຈັ່ງໃດ ຝ່າຍນ້ຳເງິນນີ້ຕ້ອງແກ້ວຽກບ້ານການເຮືອນໃຫ້ດີໆເນາະ. ຕອນນີ້ເປັນຝ່າຍເສຍປຽບມາຫຼາຍຫົນແລ້ວ. ມັນແຕ່ຂາເຮົາ ຄົນເຮົາ